ການສະຫຼອງສຳປະທານນີ້ຈະເວົ້າເຖິງເລື່ອງການໃຫ້ທານເນາະ. ຟັງເບິ່ງວ່າການໃຫ້ທານມີອານິສົງຫຍັງແດ່. ໃຜຊິໄດ້ຈັກກັບໄປເຮັດບຸນປູກພັດຕະສີມາ, ເຮັດບຸນສ້າງກຸຕິວິຫານ, ເຮັດບຸນກອງກະຖິນ, ເຮັດບຸນກອງບຸນກອງບວດ, ກອງອັດຖະ ໄດ້ອານິສົງຈັ່ງໃດ? ຕັ້ງໃຈຟັງເດີ. ອ້າວ ໃກ້ຊິຈົບແລ້ວເນາະ ທົນເອົາເດີ. ພາກັນລອຍເມືອໄປນຳເນາະ. ອັນໃດຜູ້ໃດຊິຟັງຈົນຈົບ ເກົ່າກັນເນາະ ໄດ້ບຸນອານິສົງຫຼາຍ. ເອົາ ຕໍ່ໄປສະຫຼອງສຳປະທານເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະໂທ ເອກະທາ ກິລະສະມະເຍ ໂພສັດທະໂວ ດູລາສະປຸລິສັດເຈົ້າທັງຫຼາຍ ເອວະເມ ສຸຕັນຕິ ອະທິຄັງ ທີນິທະວະຈະນັງ ຍັງມີຄຳຕົນໜຶ່ງ ເອວັງເມ ສຸຕັງ ອັນວ່າ ສູດເລື່ອງນີ້ຫາກເປັນນິທານແຫ່ງສູດທັງຫຼາຍ ເອກັງສະມະຍັງ ຍັງມີໃນກາລະຄັ້ງໜຶ່ງ ພະຄະວະ ອັນວ່າພະພຸດທະເຈົ້າແຫ່ງເຮົາ ວິຫະຣັນໂຕ ພະກໍສະຖິດຢູ່ສຳລານເສຕະວັນ ເສຕະວະເນ ໃນປ່າເສຕະວັນ ອາຣາເມ ອັນເປັນອາຣາມອານັນທະບິນດີກັດສະ ແຫ່ງອານັນທະບິນດີກະເສດຖີ ອັນມີຢູ່ໃນທີ່ໄກແລະໃກ້ເມືອງສາວັດຖີ ຢູ່ທີ່ໃກ້ເມືອງສາວັດຖີ ອະໂຫສິ ກໍມີແລ ອັດຖະ ໃນກາລະເມື່ອນັ້ນ ເອໂກ ຣາຊະມະຫານາໂມ ນາມະ ຍັງມີພະຍາຕົນໜຶ່ງຊື່ວ່າ ມະຫານາມະ ພະກໍຖືເອົາຍັງປະທຸບປະທີບດອກໄມ້ ແລະ ຄັນທາລົດສະຂອງຫອມ ພ້ອມດ້ວຍບໍລິວານທັງຫຼາຍ ເຂົ້າໄປຂາບໄຫວ້ພະພຸດທະເຈົ້າແລ້ວ ນິສິນໂນ ໂຄ ກໍຍັງຢູ່ໃນທີ່ສົມຄວນສ່ວນຂ້າງໜຶ່ງແລ້ວ ປຸດສີ ຈຶ່ງທູນຖາມ ພະຄະວັນຕັງ ຍັງພະສຳມາສຳພຸດທະເຈົ້າວ່າ ພັນເຕ ພະຄະວາ ຂ້າໄຫວ້ພະອົງສຳມາສຳພຸດທະເຈົ້າ ບຸກຄະລະ ບຸກຄົນໃດ ອິດທິ ບຸກຄົນໜຶ່ງ ອິດທິ ຖືວ່າຜູ້ຍິງຜູ້ຊາຍກໍດີ ປຸລິໂສ ວາ ຜູ້ຊາຍກໍດີ ມີຈິດໃຈເຫຼື້ອມໃສໃນພຸດທະສາສະໜາ ໄດ້ມາກໍ່ສ້າງທຳບຸນໃຫ້ທານຕ່າງໆແລ້ວ ຍ່ອມມີອານິສົງເປັນດັ່ງລື ກໍຂະຈາ ພະຄະວາ ອັນວ່າພະສັບພັນຍູເຈົ້າ ອາຫະ ຈຶ່ງຕັດເທດສະນາວ່າ ມະຫາຣາຊາ ດູລາມະຫາລາດ ຕົນເປັນອາມາດກວ່າຄົນ ແລະ ເທວະດາທັງຫຼາຍ ອິດທິ ວາ ປຸລິໂສ ອັນວ່າລະຍິງຊາຍທັງຫຼາຍ ມີຈິດໃຈເຫຼື້ອມໃສສັດທາ ໄດ້ມາກໍ່ສ້າງກະທຳບຸນໃຫ້ທານ ມີປະການຕ່າງໆ ເປັນຕົ້ນວ່າ ໄດ້ສ້າງໜັງສືເປັນຫຼັກທຳຄຳສັ່ງສອນຂອງພະພຸດທະເຈົ້າ ດັ່ງນັ້ນແລະ ລະພິດສະຕິ ກໍຈະໄດ້ສະເຫວີຍຍົດສັກບໍລິວານປະມານ 10,000 ແລະ ຜູ້ໃດໄດ້ເຮົາໄດ້ໃຫ້ເຂົ້ານ້ຳໂພຊະນະອາຫານເປັນທານແກ່ສັບພະສັດທັງຫຼາຍ ມີກາເປັນຕົ້ນ ລະພະຕິ ກໍຍ່ອມໄດ້ຍົດສັກບໍລິວານປະມານໄດ້ 100 ກໍມີແລ ຜູ້ໃດໄດ້ໃຫ້ວັດຖຸເຂົ້າຂອງແກ່ຍາຈົກອັນມີຄົນຂໍທານ ດັ່ງນັ້ນກໍຈະໄດ້ຍົດສັກບໍລິວານ 1,000 ແລ ຜູ້ໃດໄດ້ໃຫ້ເຂົ້ານ້ຳໂພຊະນະອາຫານເປັນທານແລ້ວແກ່ສະມະນະຕົນ ແກ່ສາມະເນນຕົນຜູ້ມີສິນ ກໍຍ່ອມໄດ້ຍົດສັກບໍລິວານ 10,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ໃຫ້ເຂົ້ານ້ຳໂພຊະນະອາຫານເປັນທານແກ່ພ ພະພິກຂຸຊົງຕົນມີສິນນັ້ນແລ ກໍຈະໄດ້ຍົດສະບໍລິວານປະມານ 20000 ແລ ຜູ້ໃດໄດ້ໃຫ້ເຂົ້ານ້ຳໂພຊະນະອາຫານເປັນທານແກ່ພະອະລະຫັນຕາເຈົ້າ ຜູ້ມີສິນກໍຍ່ອມໄດ້ຍົດສັກບໍລິວານປະມານ 30000 ແລ ອາໂຫສິ ຜູ້ໃດໄດ້ໃຫ້ເຂົ້ານ້ຳໂພຊະນະອາຫານເປັນທານແກ່ພະພຸດທະເຈົ້າ ກໍຈະໄດ້ຍົດສັກບໍລິວານປະມານ 100000 ແລ 100000 ແລ ຜູ້ໃດໄດ້ບວດຕົນເອງເປັນສາມະເນນ ກໍຈະໄດ້ຍົດສັກບໍລິວານ 120000 ແລ ຜູ້ໃດໄດ້ບວດຕົນເອງເປັນເຈົ້າພິກຂຸ ກໍຈະໄດ້ຍົດສັກບໍລິວານປະມານ 220000 ແລ ອະໂຫສິ ກໍມີແລ ຜູ້ໃດໄດ້ບວດປຸດຕັງ ຍັງລູກຂອງຕົນເປັນສາມະເນນ ຍ່ອມໄດ້ຍົດສັກບໍລິວານປະມານ 70000 ແລ ຜູ້ໃດໄດ້ບວດຍັງລູກຜູ້ອື່ນໃຫ້ເປັນສາມະເນນ ກໍຍ່ອມຈະໄດ້ຍົດສັກບໍລິວານ 40000 ແລ ອະໂຫສິ ກໍມີແລ ຜູ້ໃດໄດ້ບວດລູກຜູ້ອື່ນໃຫ້ເປັນເຈົ້າພະພິກຂຸ ກໍຍ່ອມຈະໄດ້ຍົດສັກບໍລິວານປະມານ 70000 ແລ ຜູ້ໃດໄດ້ເອົາພັນລະຍາຂອງຕົນມາບວດເປັນພະພິກຂຸນີ ກໍຈະໄດ້ເປັນນາງພິກຂຸນີອັນໃດ ອັນໜຶ່ງ ພັນລະຍາ ອັນວ່າພັນລະຍາໄດ້ມີຈິດໃຈເຫຼື້ອມໃສສັດທາ ໄດ້ບວດສາມີຂອງຕົນໃຫ້ເປັນສາມະເນນ ກໍຈະໄດ້ຍົດສັກບໍລິວານ 360,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ບວດສາມີຂອງຕົນໃຫ້ເປັນພະພິກຂຸສົງ ກໍຈະໄດ້ຍົດສັກບໍລິວານປະມານ 320,000 ແລ ສາມີໄດ້ມີຈິດໃຈເຫຼື້ອມໃສສັດທາ ບວດພັນລະຍາຂອງຕົນເປັນສາມະເນລີ ກໍຈະໄດ້ຍົດສັກບໍລິວານ 160,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ບວດພັນລະຍາຂອງຕົນໃຫ້ເປັນພະພິກຂຸນີ ດັ່ງນັ້ນກໍຍ່ອມໄດ້ຍົດສັກບໍລິວານປະມານ 320,000 ແລ ມະຫາລາຊານຸລາມະຫາລາດ ໂຍ ປຸກຄະໂລ ອັນວ່າບຸກຄະລະຜູ້ໃດ ອາທິ ຜູ້ຍິງກໍດີ ປຸລິໂສ ວ່າຜູ້ຊາຍກໍດີ ໄດ້ມາສ້າງຍັງພະທາດຊາຍເຈດີ ບູຊາພະລັດຕະນະໄຕ ກໍຈະໄດ້ຍົດສັກບໍລິວານປະມານ 600,000 ແລ ຜູ້ໃດໄດ້ສ້າງພະທາດເຈດີເຂົ້າເປືອກໃຫ້ເປັນທານ ກໍຈະໄດ້ຍົດສັກບໍລິວານ 320,000 ແລ ຜູ້ໃດໄດ້ສ້າງພະທາດເຈດີເຂົ້າສານໃຫ້ເປັນທານນັ້ນ ກໍຈະໄດ້ຍົດສັກບໍລິວານປະມານ 420,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ສ້າງພະທາດເຈດີໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 160,000 ແລ ຜູ້ໃດໄດ້ສ້າງກຸຕິວິຫານ ແລວັດວາອາຮາມນັ້ນໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 400,000 ແລ ຜູ້ໃດໄດ້ສ້າງພັດທະສີມາສິມໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 90,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ສ້າງຕາຍວັດ ຫຼືກຳແພງອ້ອມວັດວາອາຮາມ ກໍຈະໄດ້ຍົດສັກບໍລິວານ 160,000 ແລ ຜູ້ໃດໄດ້ສ້າງກອງມະຫາກະຖິນໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 70,000 ແລ ຜູ້ໃດໄດ້ສ້າງກອງອັດຖະໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 360,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ສ້າງທຸງຝ້າຍ ທຸງເຜິ້ງ ທຸງເຫຼັກ ແລະທຸງຊາຍກໍດີ ບູຊາພະລັດຕະນະໄຕແກ້ວສາມປະການ ກໍຈະໄດ້ຍົດສັກບໍລິວານປະມານ 340,000 ແລ ຜູ້ໃດໄດ້ຂຸດນ້ຳບໍ່ກໍ່ສາລາສ້າງຂົວເປັນຫົນທາງ ກໍຈະໄດ້ຍົດສັກບໍລິວານ 300,000 ແລ ອະໂຫສິ ກໍມີແລ ຜູ້ໃດໄດ້ຖວາຍດອກໄມ້ທູບທຽນ ຄັນທະ ລົດຊາດຂອງຫອມທັງຫຼາຍ ບູຊາພະລັດຕະນະໄຕ ມີພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້າ ກໍຈະໄດ້ຍົດສັກບໍລິວານປະມານ 70,000 ແລ. ຜູ້ໃດໄດ້ໃຫ້ເຂົ້າ 1000 ກ້ອນ ແລະ ເຂົ້າໝາກເບັງ ບູຊາພະລັດຕະນະໄຕ ກໍຈະໄດ້ຍົດສັກບໍລິວານ 360,000 ແລ. ອະໂຫສິ ກໍມີແລ. ຜູ້ໃດໄດ້ຖວາຍຜ້າອາບນ້ຳຝົນ ແລະ ຜ້າຈຳນຳພັນສາໃຫ້ເປັນທານ ກໍຈະໄດ້ຍົດສັກບໍລິວານ 160,000 ແລ. ຜູ້ໃດໄດ້ສ້າງຜາສາດເຜິ້ງໃຫ້ເປັນທານນັ້ນແລ້ວ ກໍຈະໄດ້ຍົດສັກບໍລິວານ 90,000 ແລ. ຜູ້ໃດໄດ້ສ້າງຕົ້ນກະລະພຶກໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 160,000 ແລ. ຜູ້ໃດຫາກໄດ້ໃຫ້ທານເຄື່ອງເສບດົນຕີ ມີຄ້ອງ ກອງ ລະຄັງ ຮ້ອຍ ສັງ ແລະ ສິງແສງໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 30,000 ແລ. ຜູ້ໃດໄດ້ໃຫ້ຕຽງ ຕັ່ງ ເສື່ອ ຜ້າອາພອນ ເສນາສະນະ ມີໝອນກະດີ ກໍຈະໄດ້ມີຜ້ານານາຕ່າງໆໃຫ້ເປັນທານ ກໍຈະໄດ້ຍົດສັກບໍລິວານປະມານ 60,000 ແລ. ອະໂຫສິ ຜູ້ໃດໄດ້ປຸກຕູບເຂົ້າກຳໃຫ້ແກ່ພະພິກຂຸສົງເຈົ້າ ເຂົ້າປະລິວາສະກຳນັ້ນ ກໍຈະໄດ້ຍົດສັກບໍລິວານປະມານ 160,000 ແລ. ຜູ້ໃດໄດ້ສ້າງສ້ວມວິດຖ່າຍໃຫ້ແກ່ພະພິກຂຸສົງ ກໍຈະນ້ອມໄດ້ອານິສົງ ຍົດສັກບໍລິວານ 20,000 ແລ. ອະໂຫສິ ຜູ້ໃດໄດ້ໃຫ້ປັດຕັງຍັງບາດແກ່ພະພິກຂຸເຈົ້າໃຫ້ເປັນທານ ກໍຈະໄດ້ຍົດສັກບໍລິວານ ໄດ້ສະເຫວີຍພາຊະນະຄຳ 104,000 ຜາແລ. ຜູ້ໃດໄດ້ໃຫ້ເພສັດສັງຍັງຫວ່ານເປັນຢາໃຫ້ທານກະດີ ເພສັດສະມີຢາຮັກສາໂລກເປັນທານກະດີ ລານາສະຕິ ກໍຜູ້ເກີດເປັນພະຍາດໂລຄາທັງມວນ ແທ້ແລ. ເຍສະນະ ອັນວ່າຄົນທັງຫຼາຍເຫຼົ່າໃດ ອິດທິ ວ່າຜູ້ຍິງກໍດີ ປຸລິໂສ ວ່າຜູ້ຊາຍກໍດີ ສຸຕະວາ ໄດ້ຟັງຍັງມະຫາເທສະຕາລະຊາດົກໃຫ້ແລ້ວໃນມື້ໜຶ່ງວັນດຽວ ເຕສະນາ ອັນວ່າຄົນທັງຫຼາຍຝູງນັ້ນ ກໍຈະໄດ້ເຫັນພະສີອະລິຍະເມດໄຕໂພທິສັດເຈົ້າ ອັນຈະມາເກີດໃນພາຍພາກໜ້າພຸ້ນສະແລ. ມະຫາລາຊາ ລຸລາມະຫາລາດ ເຍສະນະ ອັນວ່າຄົນທັງຫຼາຍເຫຼົ່າໃດຍັງໃຫ້ວັດຖຸເຂົ້າຂອງອັນໃດອັນໜຶ່ງກໍດີ ໃຫ້ເປັນທານແກ່ພະພິກຂຸສົງເຈົ້າ ແກ່ພະພິກຂຸຕົນຜູ້ມີສິນນັ້ນແລ້ວ ກໍຈະໄດ້ອານິສົງມາກມາຍຫຼາຍແທ້ ທັງໃນຊາດນີ້ແລະຊາດໜ້າກໍຂ້າແລ. ສ່ວນອັນວ່າອານິສົງຜົນໃນຊາດນີ້ນັ້ນຄືວ່າ ໄປທາງໃດມາທາງໃດກໍດີ ຍ່ອມມີຄົນນັບໜ້າຖືຕາ ເປັນຄົນເຄົາລົບບູຊາ ແລະເປັນທີ່ບໍ່ລັງກຽດແກ່ຄົນທັງຫຼາຍ ມີແຕ່ຜູ້ຢາກມາຜູກໄມຕີຈິດ ເປັນມິດຮ່ວມກິນຮ່ວມທານນັ້ນແລ. ແມ່ນວ່າຈະເຂົ້າໄປສູ່ສະມາຄົມໃຫຍ່ນ້ອຍກໍດີ ກໍຍ່ອມເປັນຜູ້ທີ່ອົງອາດກ້າຫານ ບໍ່ສະທົກສະທ້ານ ຢ້ານກົວຕໍ່ອຳນາດຜູ້ໃດແລ. ຄັນສິນບຸນຍາກຳໃນຊາດນີ້ໄປສູ່ປະລະໂລກເບື້ອງໜ້າ ກໍຈະໄດ້ເອົາຕົນໄປເກີດໃນສະຫວັນຊັ້ນຕາວະຕິງສາ ຍາມາ ຕຸສິຕາ ໂດຍລຳດັບຈົນຮອດພົມມະໂລກພຸ້ນສະແລ. ຄັນວ່າຈຸຕິໃຈຕາຍຈາກພົມມະໂລກແລ້ວ ກໍຈະໄດ້ເອົາຕົນມາເກີດໃນມະນຸດສະໂລກ ກໍບໍ່ຮ້ອນເກີດໃນທີ່ຕະກຸນອັນຖ້ອຍຮ້າຍນັ້ນສັກເທື່ອກໍຂ້າແລ. ແທ້ດີຫຼີແລ ທຽນຍ່ອມໄດ້ໄປເກີດໃນຕະກຸນທ້າວພະຍາມະຫາກະສັດ ແລະຕະກຸນຜູ້ຮັ່ງມີເສດຖີເປັນເຄົ້າ ແລ້ວກໍຈັກໄດ້ທົ່ວລາວັດພັດໄປມາ ຫາກບາລະມີມີແກ່ເຈົ້າກໍກະເທີນ ອວຍໜ້າໄປສູ່ເມືອງແກ້ວນິລະພານພຸ້ນສະແລ ພຸ້ນສະແລ. ຄັນວ່າພະພຸດທະເຈົ້າເທສະນາສຸດລົງແລ້ວ ພະຍາ ມະຫານາມະກໍມີຈິດໃຈເຫຼື້ອມໃສຍິນດີ ຕັ້ງຢູ່ໃນພະລັດຕະນະໄຕແກ້ວສາມປະການ ຄືພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າເປັນທີ່ເພິ່ງນັ້ນແລ. ສ່ວນອັນວ່າບໍລິສັດທັງຫຼາຍກໍໄດ້ເຖິງໂສຕາປັດຕິຜະລະຍານ ຕາມບຸນຍະສົມພານແຫ່ງຕົນອັນໄດ້ຮ່ອມຮັບນັບມາແຕ່ບໍລົມສາສະດາກ່ອນ. ພາຍຫຼັງພຸ້ນກໍມີແລ ມະຫາປຸນຍານິສັງຄະທະກະຖາ ສັງສະກະຖາ ອັນວ່າກິລິຍາອັນກ່າວຍ້ອງຍໍຍັງມະຫາອານິສົງແຫ່ງພະມະຫານາມະ ໄດ້ທູນຖາມຍັງບຸນກຸສົນທີ່ພຸດທະບໍລິສັດທັງຫຼາຍກໍໄດ້ສ້າງກະທຳມາ. ເຊິ່ງອົງພະສຳມາສຳພຸດທະເຈົ້ານິດທິຕາກໍສະເດັດບໍລະບວນຄວນເທົ່ານີ້ກ່ອນແລ. ສາທຸ. ຕີຄ້ອງໃຫ້ໂຍມ ຕີໂຍມໃຫ້ແດ່ ຄ້ອງບໍ່? ເຈັບຄໍເນາະ. ຫັນມາທາງພີ້ ສູດສຸຫາສະໂຕຕໍ່ອີກ 12 ເທື່ອກໍຈະຄົບ 38. ເອົາ ຫັນໄປຫັນມາກໍໄດ້. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອ